ຊິ່ງບໍລິສັດຂຸດຄົ້ນບໍ່ແຮ່ຕຸນຫວງລາວຈີນຈຳກັດ ໄດ້ມອບເງິນ 30,000 ໂດລາ ເພື່ອສົມທົບທຶນພັດທະນາແຂວງອຸດົມໄຊ. ວັນທີ 8 ມັງກອນນີ້ ທີ່ຫ້ອງວ່າການແຂວງອຸດົມໄຊ ໄດ້ມີພິທີມອບເງິນເພື່ອຊ່ວຍເຫຼືອການພັດທະນາແຂວງລະຫວ່າງບໍລິສັດຂຸດຄົ້ນບໍ່ແຮ່ຕຸນຫວງລາວຈີນຈຳກັດ ແລະ ອົງການປົກຄອງແຂວງອຸດົມໄຊ ຕາງໜ້າບໍລິສັດມອບໂດຍ ທ່ານ ອາມິງ ຮອງຜູ້ອຳນວຍການບໍລິສັດຂຸດຄົ້ນບໍ່ແຮ່ຕຸນຫວງລາວຈີນຈຳກັດ ແລະ ຕາງໜ້າອົງການປົກຄອງແຂວງຮັບໂດຍ ທ່ານ ວົງສະຫວັນ ໄຊຍະວົງ ປະທານຄະນະກຳມະການປົກຄອງແຂວງ ໂດຍມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ສຳລັບເງິນທີ່ບໍລິສັດນຳມາມອບມີທັງໝົດ 30,000 ໂດລາສະຫະລັດ ເຊິ່ງເປັນເງິນພັນທະຂອງບໍລິສັດໃນການສົມທົບທຶນພັດທະນາແຂວງຕາມເງື່ອນໄຂການສືບຕໍ່ສັນຍາຂຸດຄົ້ນບໍ່ແຮ່ຢູ່ເຂດບ້ານພູແທ່ນ ເມືອງຫຼາ ແຂວງອຸດົມໄຊ ເຊິ່ງໄດ້ມີພິທີເຊັນສັນຍາສືບຕໍ່ກິດຈະການຕື່ມອີກເປັນໄລຍະເວລາ 10 ປີ. ໃນໂອກາດດັ່ງກ່າວ, ທ່ານ ວົງສະຫວັນ ໄຊຍະວົງ ກໍໄດ້ກ່າວສະແດງຄວາມຂອບໃຈ ແລະ ຍ້ອງຍໍຊົມເຊີຍຕໍ່ບໍລິສັດທີ່ມີຄວາມຮັບຜິດຊອບໃນການປະຕິບັດພັນທະຕໍ່ລັດຖະບານ ກໍຄືອົງການປົກຄອງແຂວງ, ພ້ອມທັງໄດ້ເນັ້ນໜັກໃຫ້ບໍລິສັດເອົາໃຈໃສ່ຈັດຕັ້ງປະຕິບັດວຽກງານໃຫ້ຖືກຕ້ອງຕາມແຜນການ ແລະ ຂອບເຂດສຳປະທານທີ່ກຳນົດໄວ້ຢ່າງເຂັ້ມງວດ, ໂດຍສະເພາະແມ່ນການຮັກສາຄວາມປອດໄພ, ການອະນຸລັກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ສຳຄັນຕ້ອງໄດ້ເອົາໃຈໃສ່ສ້າງຜົນປະໂຫຍດ ແລະ ຊ່ວຍເຫຼືອຊຸມຊົນໃນເຂດໂຄງການ ເພື່ອໃຫ້ປະຊາຊົນທ້ອງຖິ່ນໄດ້ຮັບການພັດທະນາ ແລະ ມີຊີວິດການເປັນຢູ່ທີ່ດີຂຶ້ນ.